ເນາະ ນ້ອງເພິ່ນໄປເອົາອັນແມງເມົາບໍ່ລະ? ໂດຍ. ສະບາຍດີເດີຫຼ້າເດີ ສະບາຍດີ. ເຈົ້າ ເງິນອ້າຍໃຫ້ມື້ວານນີ້ຊື້ຫຍັງແລ້ວບໍ່? ຊື້ປາໃຫ້ພໍ່ທຸກກິນ. ຊື້ປາຢູ່ໃສ? ປາເຈົ້າມາຂາຍ. ປາຫ້ວຍມັນຈະ ແບບນັ້ນ. ປາກະໄທຫ້ວຍເນາະ. ອັນເຂົາເຈົ້າໄປຕຶກແລ້ວ ເຂົາເຈົ້າມາຂາຍ ຂາຍແບບໃດ ຂາຍເທົ່າໃດ? ເຂົາເຈົ້າຂາຍເປັນພວງ ພວງໜຶ່ງ 15 ພັນ. ນ້ຳໃນເຈົ້າ ຄູ່ມື້ນີ້ເຂົາເຈົ້າໃຊ້ເອົານ້ຳສ້າງບໍ່ລະ? ນ້ຳກິນ. ນ້ຳກິນ ນ້ຳໃຊ້ ນ້ຳອາບເຈົ້າຫັ້ນນະ ເຈົ້າເອົາຢູ່ໃສ? ເອົານ້ຳໂຕນີ້ໃສ່. ຢູ່ໃສ? ມີນ້ຳສ້າງບໍ່? ໂດຍ. ຖາມເຖິງຄວາມລຳບາກເຈົ້າ ສົມມຸດວ່າອ້າຍເອົາເຂົ້າມາໃຫ້ 10 ກະສອບ ກັບອ້າຍຊິມາເຈາະນ້ຳໃຫ້ເຈົ້ານະ ເຈົ້າຊິເລືອກອັນໃດ? ສົມມຸດໃຫ້ເລືອກຢ່າງໜຶ່ງ. ເລືອກເຂົ້າ. ເລືອກເຂົ້າ. ໂດຍ. ເປັນຫຍັງຄືເລືອກເຂົ້າ? ເພາະວ່າເຂົ້າເຮົາຕ້ອງຈຳເປັນເຮົາໃຊ້ບັດຍາມເຮົາຫິວ. ນ້ຳເຮົາຍັງພໍໄດ້ໃຊ້. ນ້ຳຍັງພໍມີເນາະ. ໂດຍ ຫຼ້າເນາະ. ໂດຍ. ສະແດງວ່າເຂົ້ານີ້ຈຳເປັນກວ່າໝູ່ນະ ຟັງເວົ້າກັບເຈົ້ານີ້ເນາະ. ໂດຍ. ສົມມຸດເຂົ້າກັບລົດຈັກເດ້ ສົມມຸດລົດຈັກຄັນໜຶ່ງກັບເຂົ້າ 10 ສອບ ເຂົ້າ 20 ສອບຊະໄປ ລົດຈັກຄັນໜຶ່ງ. ເອົາເຂົ້າດີກວ່າ. ຍັງເອົາເຂົ້າຄືເກົ່າຢູ່. ໂດຍ. ຖາມວ່າລົດຈັກນີ້ກໍຈຳເປັນຢາກໄດ້ຢູ່. ຢາກໄດ້. ແຕ່ວ່າມັນກໍຍັງບໍ່ສ່ຳເຂົ້າແມ່ນບໍ່? ໂດຍ. ເພາະວ່າເຮົາບໍ່ມີເຂົ້າກິນ ເຮົາຂັບລົດບໍ່ໄດ້. ເບິ່ງກັນແຫຼະ ເທື່ອລົດເລືອກບໍ່ ຟັງດີໆເດ້ ລາວເວົ້ານະ ຖ້າບໍ່ມີເຂົ້າກິນນະ ຄືຂັບລົດບໍ່ໄດ້. ໂດຍ ແມ່ນລະວະ? ໂດຍ. ຂັບລົດຈັກບໍ່ໄດ້ ບໍ່ມີໂອກາດຂັບລົດເລີຍ. ເງິນອ້າຍໃຫ້ວານນີ້ຊື້ຫຍັງລະ? ຊື້ນົມ. ຊື້ນົມ. ນົມໃຫ້ລູກບໍ່? ໃຫ້ພໍ່ຕູ້ຊື້. ພໍ່ຕູ້. ມາພີ່ນ້ອງມາ ໂອ້ຍເນາະ ນ້ອງເພິ່ນໄປເອົາອັນແມງເມົາບໍ່ລະ? ໂດຍ. ສະບາຍດີເດີຫຼ້າເດີ ສະບາຍດີ. ເຈົ້າຈັບແຕ່ມື້ໃດອັນນີ້? ວານ. ງ່າຍແນ່ນີ້ ໄມ້ນີ້ ເຈົ້າດຶງຄໍເສື້ອເຈົ້າອອກເດີ. ໂອເຄ ໂທດເດີ. ອັນໄດ້ຍິນຊຸມບ່າວເວົ້າວ່າຢາກກິນແມງເມົາ. ໂດຍ. ກໍເລີຍຈັບໄວ້ໃຫ້ເລີຍບັດນີ້. ໂດຍ. ໂອ້ຍ ແຊບພີ່ນ້ອງເນາະ. ເພິ່ນເອົາແມງເມົາມາສູ່ບ່າວລີກັບບ່າວຍາວກິນວ່າຊັ້ນພີ່ນ້ອງເນາະ. ໃຜເປັນຄົນຂົ້ວ? ຂ້ອຍ. ເຈົ້າຂົ້ວເອງ? ໂດຍ. ໂອເຄ ເອົາ ເບິ່ງເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ. ຕອນນີ້ເຮົາຢູ່ເຮືອນນ້ອງພອນເນາະ ນ້ອງພອນກັບນ້ອງດຳເພິ່ນ. ແຊບ ມັນ ເຈົ້າກໍກິນບໍ່? ກິນຢູ່ບໍ່? ກິນ. ກິນກັບເຂົ້າບໍ່ລະ ຫຼືກິນຫຼິ້ນຊື່ ໆ? ກິນຫຼິ້ນ. ແມງເມົາເດ້ພີ່ນ້ອງເອີຍເນາະ. ສະໄໝບ່າວລີເປັນເດັກນ້ອຍຢູ່ຖຽງໄຮ່ຖຽງນາກໍກິນກັບເຂົ້າ ກໍແຊບເນາະ. ຂໍທ່າ ຂໍທ່າ ກິນໄໝ? ໄດ້ຫຼາຍບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ນ້ອງສາວນ້ອງພອນ ແຕ່ວ່າກໍຊື່ພອນຄືກັນຫັ້ນແຫຼະ. ເບິ່ງເດີ ຂໍອະນຸຍາດເດີ. ພໍດີມື້ນີ້ບ່າວລີເຂົ້າມາຫາທາງນ້ອງໆເພິ່ນ ເປັນມື້ທີສອງ ບ່າວລີເຂົ້າມາ ກໍມາກັນ ມາຢ້ຽມຢາມນ້ອງໆເພິ່ນຫັ້ນແຫຼະພີ່ນ້ອງ ມາຊ່ອຍກັນດັນເນາະ. ເພາະວ່າເປັນເຄສທີ່ພໍ່ແມ່ພີ່ນ້ອງກຳລັງຕິດຕາມວ່າຊະ ກຳລັງຕິດຕາມຄ່ອນຂ້າງຫຼາຍເນາະ. ກິນເຂົ້າເຊົ້າກັບຫຍັງມື້ນີ້ລະ? ກິນໝີ່. ກິນກັບໝີ່. ໂດຍ. ໝີ່ມາແຕ່ໃສ? ໝີ່ອ້າຍໃຫ້. ໂອເຄ ໂອເຄ. ອັນລູກເຈົ້າເດ້ຊັ້ນນະ ລູກເຈົ້າເດ້? ຢູ່ໄຮ່. ຢູ່ນຳແມ່ພຸ້ນບໍ່? ໂດຍ. ເພິ່ນບໍ່ໃຫ້ຫາເຈົ້າບໍ່ຊັ້ນນະ? ບໍ່ ລາວຕິດແມ່ຕູ້ເດ້. ຕິດແມ່ຕູ້ ຢູ່ນຳແມ່ຕູ້ເລີຍບໍ່? ໂດຍ. ໂອເຄເດີ ເບິ່ງກັນເດີ. ບໍ່ ເອົາເລີຍຊິຕັ້ງກ້ອງໄວ້ກ່ອນ. ເຂົ້າມາຫາທາງສອງສາວເພິ່ນ ພີ່ນ້ອງ ເພິ່ນຢູ່ນຳກັນເນາະ. ບ່າວຍາວກຳລັງພາສາວພອນ ຫຼືວ່ານ້ອງພອນເພິ່ນລົງໄປເບິ່ງຫ້ວຍເບິ່ງຮ່ອງຢູ່ວ່າຊັ້ນເນາະ. ດຽວບ່າວລີຊິຄຸຍກັບນ້ອງໆເພິ່ນນີ້ຖ້າ ກໍຍັງມີຫຼາຍເລື່ອງຫຼາຍລາວຢູ່ທີ່ຢາກຖາມ ພີ່ນ້ອງເອີຍເນາະ ຖາມນ້ອງໆຫຼ້າເພິ່ນ. ກໍມານັ່ງຄຸຍນຳກັນ. ໂອເຄ ອັນຢູ່ນາເຈົ້າມັນຍ່າງໄປປະມານສ່ຳໃດຈັ່ງຮອດ? ຊົ່ວໂມງໜຶ່ງ. ໄກເຕີບ ປະມານຊົ່ວໂມງໜຶ່ງ. ໂດຍ. ມາ ມາກິນໝາກເມົາກ່ອນມາ ກິນໝາກເມົາກ່ອນມາ. ນີ້ ກິນແລ້ວ ຂໍຫຍັບແລ້ວ. ດຽວເບຣກກ່ອນແປັບໜຶ່ງ. ມາ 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 ພີ່ນ້ອງ ຊິໄດ້ເບຣກໜ້ອຍໜຶ່ງເນາະ. ເອົາ ສະບາຍດີເດີຫຼ້າເດີ ສະບາຍດີອີກເທື່ອໜຶ່ງ. ສະບາຍດີ ສະບາຍດີເດີບ່າວຍາວເດີ. ແມງເມົາບໍ່ນີ້? ພີ່ນ້ອງເພິ່ນໃສນະ? ສະບາຍດີ ສະບາຍດີ. ບໍ່ໄດ້ເຫັນໄດ໋ທີ່ນີ້ນະ. ເມົາຄັກເລີຍ ເຫັນຄັກ ແຊບ. ເຄັມໆ ບໍ່? ເຄີຍໄປເຮັດກິນສູ່ປູ່ສູ່ຍ່າກິນຢູ່ບໍ່ລະ? ເຄີຍໄປເຮືອນ? ຮະ? ບໍ່. ລາວເວົ້າພາສາລາວບໍ່ຄ່ອຍເປັນປານໃດນະ ນ້ອງເພິ່ນນີ້ກໍໄດ້ ກໍໄດ້ສ່ຳໃດສ່ຳໜຶ່ງນີ້ແຫຼະ ວ່າຊັ້ນຊະ. ມີ ແມ່ນຫຍັງນະ? ແມ່ນຫຍັງ? ໂອເຄ ຄົນຂີ້ແຮ່ຫຼົ່ນ. ມາ ກິນໝົດນຳກັນເດີ. ກິນກັບເຂົ້າໄດ້ບໍ່? ແມງເມົານີ້ ເຄີຍກິນກັບເຂົ້າບໍ່? ຖ້າຜູ້ໃດມັກກໍກິນໄດ້. ເພາະວ່າແທ້ອ້າຍນ້ອຍກິນກັບເຂົ້າແຊບແທ້ໄດ໋ນີ້ພີ່ນ້ອງ. ຂ້ອຍວ່າເຮັດແບບວ່າຕຳກະທຽມ ຜັກພິກ ຜັດຄືຜັດກະເພົາ ຈັ່ງວ່າຄັກ ແຊບຢູ່ນະ ຜັດກະເພົາແມງເມົາ. ໃຜຢູ່ເທິງເຮືອນ? ນ້ອງ. ນ້ອງເຈົ້າບໍ່? ໂດຍ. ຈັກຄົນນະນ້ອງຢູ່? ສອງຄົນ. ສອງຄົນ ຜູ້ນ້ອຍກັບ ຜູ້ຊາຍກັບຜູ້ຍິງຫັ້ນບໍ່? ໂດຍ. ມື້ຄືນນີ້ເຈົ້ານອນນີ້ບໍ່ລະ ຫຼືນອນເຮືອນແມ່ຕູ້? ນອນເຮືອນແມ່ຕູ້. ໂອ້ ໃຜນອນນີ້ຊະ? ບໍ່ມີ. ນ້ອງຜູ້ຊາຍ. ນ້ອງຜູ້ຊາຍນອນຢູ່ນີ້. ໂຕຜູ້ຊິໃຫຍ່ແດ່. ເປັນຫຍັງຄືບໍ່ພາກັນນອນນີ້ ຢ້ານບໍ່? ຢ້ານ ມັນມືດ. ມັນລົມພາຍຸເຂົ້າ ມັນຫ້າມ ແບບວ່າພໍ່ແມ່ເພິ່ນນອນນາແລ້ວບໍ່ກ້ານອນ. ເຂົ້າໃຈຢູ່ ຊຸມເຈົ້າພັດຜູ້ສາວເນາະ. ນັ້ນນະ ບໍ່ ຜູ້ບ່າວຫຶ້ມຂຶ້ນມາໂລດ ພໍແຮງ ເຮືອນເພື່ອນນີ້ຍຸດພໍແຮງອີກແລ້ວ. ເອົາ ເຮືອນຊິຫັກແທ້ນີ້ຫັ້ນນະ ອັນຕະລາຍຢູ່ໄດ໋ ຮິມປ່າຮິມດອນຊ້ຳ ພີ່ນ້ອງເນາະ. ໄຟກໍບໍ່ມີນີ້ນະ ປະເດັນລາວນີ້ ສອງຄົນນອນຢູ່ນຳກັນ ເປັນຜູ້ຍິງນອນ. ແຕ່ກ່ອນຕອນນັ້ນນະ ພໍ່ແມ່ເຈົ້າຢູ່ນະ ເຈົ້າກ້ານອນເນາະ? ນອນນຳກັນ. ພີ່ນ້ອງ ມື້ວານນີ້ກໍຖາມອີກທາງອີ່ຫຼ້າເພິ່ນເລື່ອງຄອບຄົວ ກໍຍັງຖາມໄດ້ສ່ຳໃດສ່ຳໜຶ່ງ ພີ່ນ້ອງ ກໍຢາກຟ້າວໆແດ່ໜ້ອຍໜຶ່ງ ຄຸຍນຳກັນເນາະ. ຕອນນີ້ເຈົ້າ ເພິ່ນ ພໍ່ເຈົ້ານີ້ເພິ່ນຕຽມຊິເຮັດເຮືອນໃໝ່ບໍ່ເນາະ? ນ້ອງກໍບໍ່ຮູ້ນຳເພິ່ນ. ບໍ່ຈັກປານໃດນະ ນີ້ຕ້ອງເວົ້າ. ໂດຍ. ອັນເສົານີ້ແຕ່ເຫິງແລ້ວບໍ່ ເພິ່ນເຮັດ ເພິ່ນປະໄວ້ເຮັດໄດ້? ຈັກເດືອນແລ້ວ? ຫຶ? ອັນໃດ? ເປັນໄມ້. ມັນເປັນໄດ? ເວົ້າໂລດ ເວົ້າດັງໆໂລດນ້ອງ ບໍ່ຕ້ອງຊິມກັນ. ມັນໄດ້ຍິນ ມັນໄດ້ຍິນຢູ່. ເຫິງປານໃດ ເຫິງປານໃດລະຕອນນີ້? ໄດ້ປະມານ 3 ເດືອນ 4 ເດືອນນີ້ ໄດ້ຫວາ ປະມານນີ້ຫວາ? ບໍ່ຮູ້ແຫຼະ ເຈົ້າຊິມາຖາມອ້າຍຄືນນີ້. ນ້ອງບໍ່ຈື່. ມັນກໍຊິດົນແດ່ ເພາະວ່າມັນແຕກແດ່. ມີແຕ່ເສົານີ້ບໍ່ລະ? ໂດຍ. ແຕ່ວ່າເສົາລາວງາມຢູ່ພີ່ນ້ອງ ເສົາອັນນັ້ນ. ເສົາ ໂອເຄຢູ່ ເກົ້າຕົ້ນເນາະ. ຄັນວ່າເກົ້າຕົ້ນກໍຊິເປັນເຮືອນ ເປັນເຮືອນໂມເດີນ ກໍຄືເຮືອນນ້ອງໄຊນີ້ແຫຼະເນາະ. ເຮືອນນ້ອງໄຊ 12 ບໍ່? ເກົ້າ ກໍໄດ້ ເກົ້າ ແຕ່ວ່າມັນ ເຮົາໃຫ້ຂະຫຍາຍໃຫຍ່ອອກເນາະ ຈັກໜ້ອຍເນາະ. ສ່ຳເຮືອນນ້ອງໄຊນີ້ຖືວ່າງາມໄດ໋ ເຮືອນໄມ້ພີ່ນ້ອງເອີຍເນາະ. ມີແຕ່ເສົາ. ໂດຍ. ນີ້ນະ ສ່ວນຫຼາຍແຫຼະ ເພິ່ນນອນແຕ່ຍາມຝົນນີ້ບໍ່? ພໍ່ແມ່ເຈົ້ານອນນາ? ເພິ່ນນອນແຕ່ຍາມແບບວ່າ ເຮົາເຮັດໄຮ່ ແບບໄປສັກເຂົ້າລົງລຸ່ມເລີຍນະ ແຕ່ຢ້ານ ບັດຍາມນາອີກແລ້ວກໍເຂົ້າມາ. ໂດຍ ບັດແລ້ວແລ້ວກໍ ບໍ່ໄດ້ເຜົາບໍ່ຈ້ະ? ເຜົາຫຍັງ? ເຜົາເຂົ້າ. ເບິ່ງນ້ອງຊິເວົ້າ ເປັນຍາມເຂົາເຈົ້າສັກໄຮ່ ແລ້ວກໍນອນຢ້ານງົວຄວາຍກິນເຂົ້າ. ບັດແລ້ວ ແລ້ວເຂົ້າແລ້ວກໍເພິ່ນເມືອນອນ. ຍາມນາ. ໂດຍ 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 ໂດຍ. ພໍດີ. ໂດຍ ອີບ່າວຕຽງໂທມາ ພີ່ນ້ອງ ບ່າວຕຽງວ່າຊິເຂົ້າມາ. ໂຕສະບາຍດີຄັກນີ້. ກໍດີແລ້ວ. ກິນເຂົ້າກັບຫຍັງລະມື້ນີ້ແຕ່ເຊົ້າ? ແຕ່ເຊົ້າອະ? ໂດຍ. ກິນກັບຊີ້ນອ້າຍລາວຊື້ມາຫັ້ນແຫຼະ. ຊີ້ນຜູ້ ຕຸ້ຍໆນີ້ ຜູ້ລຸງເຮີມຫັ້ນບໍ່? ໂດຍ. ໄປຢູ່ວຽງຈັກເດືອນນະເຈົ້າ? 7-8 ເດືອນ. ໄດ້ພາສາວຽງຈັນນະ. ນີ້ແຫຼະບາ. ໂອ້ ເຈົ້ານີ້ຫວາ. ນ້ອງນີ້ບາ. ເພາະມັນກໍມ່ວນເດ້ ພາສາວຽງຈັນຢູ່ພຸ້ນ. ເອົ້າ ກໍບໍ່ທັນແລ້ວ. ເພາະວ່າບໍ່ເປັນປານໃດເດ້ ແລ້ວກໍເລີຍຂຶ້ນໄປຢູ່ພຸ້ນ ແລ້ວກໍຕິດເລີຍ. ເຈົ້າເປັນມາແຕ່ຢູ່ວຽງຈັນພຸ້ນບໍ່ນີ້ຫາ ພາສາລາວ? ໂດຍ. ຢູ່ບ້ານນີ້ກໍບໍ່ໄດ້ເປັນປານໃດ. ໂດຍ ຄືກັນກັບນ້ອງ. ຈະເອົາກະຊາມອອກໃຫ້ນີ້ ພີ່ມາໄວ້. ນ້ອງເພິ່ນໄປໃສກິນນີ້ ໄປເຂົ້າຫ້ອງນ້ຳບໍ່? ໂດຍ. ຫ້ອງນ້ຳແທ້ເຈົ້ານີ້ຄືຢູ່ປ່າບໍ່? ໂດຍ. ພີ່ນ້ອງເອີຍ ເອີຍ ກາງຄ່ຳກາງຄືນກໍປ່າພຸ້ນແຫຼະຕິ? ໂດຍ. ບໍ່ຢ້ານບໍ່ລະ ສົມມຸດວ່າກາງຄືນ? ຕ້ອງໄປສອງຄົນ. ໄປນັ່ງເຝົ້າກັນຢູ່ຫັ້ນ. ໂດຍ. ມັນບໍ່ຈັກຢ້ານເດ້. ເຮົາໄດ້ຂີ່ນີ້. ກໍເຂົ້າໃຈ ບໍ່ແມ່ນວ່າອັນນີ້ເດ້ ເພາະວ່າແຕ່ຊຸມອ້າຍກໍຄືກັນຫັ້ນແຫຼະ ຢູ່ໄຮ່ຢູ່ນາແຕ່ກີ້ກໍໄດ້. ຄຸມື້ນີ້ຄືເກົ່ານະ ໄປຫາ. ແມ່ນ ຢູ່ປ່າຢູ່ດອນຄືເກົ່າ ພີ່ນ້ອງເອີຍເນາະ. ເງິນອ້າຍໃຫ້ມື້ວານນີ້ຊື້ຫຍັງແລ້ວບໍ່? ຊື້ປາໃຫ້ພໍ່ເຖົ້າກິນ. ຊື້ປາຢູ່ໃສ? ປາເຈົ້າມາຂາຍ. ປາຫ້ວຍມັນຈະ ແບບນັ້ນແຫຼະ. ປາກະໄທຫ້ວຍເນາະ. ອັນເຂົາເຈົ້າໄປຕຶກແລ້ວ ເຂົາເຈົ້າມາຂາຍ ຂາຍແບບໃດ ຂາຍເທົ່າໃດ? ເຂົາເຈົ້າຂາຍເປັນພວງ ພວງໜຶ່ງ 15 ພັນ. ພີ່ນ້ອງເອີຍ ຍັງເຫຼືອຈັກພັນລະບາດນີ້? ຊື້ສອງພວງ. 30 ຍັງເຫຼືອ 20 ພັນ. ໂດຍ. ພີ່ນ້ອງເອີຍ ເຈົ້າ 22 ປີເນາະ. ໂດຍ. ຍາມໃດຊິຮອດ 23? ເດືອນໃດ ຈື່ບໍ່? ວັນເກີດ. ເດືອນ 12. ເດືອນ 12 ວັນທີຫຍັງ? ວັນທີ 5. ເຄີຍເປົ່າເຄ້ກວັນເກີດບໍ່? ບໍ່ເຄີຍ. ໂດຍ. ອີຫຼ້ານີ້ 21 ບໍ່? ໂດຍ. ຍາມໃດຮອດ 22? ລາວບໍ່ຈື່. ບໍ່ຈື່ຊ້ຳ. ພີ່ນ້ອງ ຄືເວົ້າໃໝ່ອີກໜ້ອຍໜຶ່ງ ນ້ອງເພິ່ນນີ້ ເພິ່ນເວົ້າ ຂໍອະນຸຍາດ ພາສາບ້ານເຮົາກໍຄືເປັນແມ່ຮ້າງຜົວປະຫັ້ນແຫຼະເນາະ ຫຼືວ່າຊິເອີ້ນໃຫ້ມັນດີໆແດ່ກໍເປັນແມ່ລ້ຽງດ່ຽວ ລ້ຽງລູກຜູ້ດຽວເນາະ ແຕ່ວ່າລູກນັ້ນນະຢູ່ນຳແມ່ ຕອນນີ້ຢູ່ນຳແມ່ຕູ້ ວ່າຊັ້ນເນາະ. ພີ່ນ້ອງ ຢູ່ນຳກັນກັບຜົວປີໜຶ່ງບໍ່ ເທົ່າໃດ ເຈົ້າວ່າ ອ້າຍລືມ. ປີໜຶ່ງ. ປີໜຶ່ງບໍ່? ຮ້າຍກັນເລື້ອຍບໍ່ ຊ່ວງຢູ່ນຳກັນຫັ້ນກະ ທຳມະດາ. ທຳມະດາ. ກິນ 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 ພີ່ນ້ອງເນາະ. ຄືອ້າຍຂໍໂທດເດ້ ບັດຜູ້ນ້ອງແມ່ນໄດ້ຜົວກ່ອນ ໄດ້ມີຄອບຄົວກ່ອນເນາະ. ເຈົ້າບໍ່ທັນຢາກມີບໍ່? ແລ້ວແຕ່ເຈົ້າເວົ້າໄປໂລດ ຄວາມເຈົ້າຄິດແນວໃດເຈົ້າກໍເວົ້າໄປໂລດ. ຍັງບໍ່ທັນຢາກໄດ້. ໂດຍ. ເປັນຫຍັງ? ບໍ່ຮູ້ນະ ບາງຄົນກໍແບບເຂົາເຈົ້າຊິຮັກຢູ່ ແຕ່ວ່າເຮົາ ເພາະວ່າເຮົາຈົນ ລະບໍ່ກ້າຮັກເພິ່ນ ແບບວ່າຄົນເປັນຄົນລວຍແບບນັ້ນລະບໍ່ກ້າ ຢ້ານແບບວ່າຖ້າໝູ່ມາເອົາລະຢ້ານເປັນຄືນ້ອງຈັ່ງຊີ້ນະ ຕ້ອງຢູ່ໄປດົນໆກ່ອນ. ຄວາມໝາຍວ່າເຫັນນ້ອງເຂົາມີຄອບຄົວແລ້ວ ມັນຄອບຄົວບໍ່ສົມບູນແລ້ວ ເຈົ້າກໍເລີຍແບບຍັງບໍ່ທັນຢາກອັນນີ້ປານໃດ. ໂດຍ. ບໍ່ແມ່ນວ່າ ອັນນີ້ກໍຖາມເບິ່ງພີ່ນ້ອງ ເລື່ອງສ່ວນໂຕເດ້ ວ່າແຕ່ລະຄົນຄິດຈັ່ງໃດ ຮູ້ສຶກຈັ່ງໃດ ແບບໃດຫັ້ນນະ. ອັນເຈົ້າມັນຖານະ ຂໍໂທດ ຖານະເຈົ້າມັນຍາກຈົນ ແລ້ວກໍເລີຍແບບບໍ່ຢາກ ໂດຍ ຍັງບໍ່ທັນຢາກໂອເຄປານໃດກັບເລື່ອງນີ້ເນາະ. ເອົາຜົວແລ້ວ ໄທບ້ານທີ່ເຈົ້າຮີດຄອງເຈົ້າເມືອຢູ່ນຳຜົວບໍ່ ຫຼືວ່າຜົວຕ້ອງມາຢູ່ນຳ? ເມືອບ້ານຜົວ. ເພາະວ່າມັນຮີດດຽວກັບລາວເທິງເດ້ນີ້ເນາະ ອັນຢູ່ເຊໂປນ. ອັນດຽວກັນນະ. ອັນດຽວກັນ ເພາະວ່າ ເພິ່ນເຝົ້າດູກັນ. ເພາະວ່າວາລີຖາມຢູ່ທາງເໜືອກະ ເພິ່ນວ່າມີແຕ່ວ່າເມືອຢູ່ນຳຜົວ ນຳລູກນຳຜົວ. ຕອນນັ້ນເຈົ້າກໍເມືອຢູ່ນຳຜົວເນາະລະ? ບໍ່ ຢູ່ບ້ານເອງ. ແລ້ວແຕ່. ເພິ່ນຍັງບໍ່ທັນແຕ່ງ. ຍັງຢູ່ບ້ານເອງຢູ່. ພີ່ນ້ອງ ໄກບໍ່ບ້ານຜົວເຈົ້າ? ບ້ານໃໝ່ໂພສີນີ້ກໍໄກພະລານນີ້. ບ້ານໃໝ່ໂພສີ. ໂດຍ. ຊຸມອ້າຍກໍບໍ່ຄ່ອຍຮູ້ປານໃດລະສະຖານທີ່. ຊຸມອ້າຍນະຢູ່ພຸ້ນ ຢູ່ເຊໂນພຸ້ນ. ຈັກຢູ່ລະວ່າເຊໂນ ປີ້ງໄກ່ເຊໂນ. ຄືແບບແຕ່ຕອນນ້ອງໄປວຽງຫັ້ນ ຮູ້ຈັກແຕ່ຄິວ ມັນຄິວລົດ. ແຖວນັ້ນແຫຼະ ຊຸມອ້າຍຢູ່. ໄກບໍ່? ໄກ. ອ້າຍມາແຕ່ພຸ້ນນະ ດິ່ງມາແຕ່ພຸ້ນນະ ມາຫາແຕ່ເຈົ້າ. ມື້ແລງກໍເມືອພຸ້ນ. ພີ່ນ້ອງເອີຍ ປະມານ 70-80 ຫຼັກ ປະມານນີ້ແຫຼະ ພີ່ນ້ອງ. ແລ້ວລາວມາກິນສົມບ່າວຍາວ ພີ່ນ້ອງເອີຍ. ໃຫ້ອັນນັ້ນ ໃຫ້ຈັກມື້ກໍຕອນເລີກກັບຜົວ ເຈົ້າວ່າອ້າຍວ່າອ້າຍຢາກລືມ. ມື້ນັ້ນ. ແມ່ນບໍ່ລະ? ແມ່ນ. ເພາະວ່າຖາມເອື້ອຍນີ້ນະ ຖາມເອື້ອຍເຈົ້ານີ້ນະ ແມ່ນບໍ່? ນ້ອງກໍບໍ່ຮູ້ນະ ໄດ້ຍິນແລ້ວວ່າຄິດຮອດຢູ່. ຄິດຮອດຢູ່. ໂດຍ ຄິດຮອດຜົວຫັ້ນບໍ່? ໂດຍ. ບໍ່ຕິແຫຼະ ເນາະ. ລາວມີເມຍຢູ່ບໍ່? ເພິ່ນມີລູກແລ້ວບໍ່ຕອນນີ້ເນາະ? ຈັກແຫຼະ ປະແຕ່ເດືອນ ບໍ່ຮູ້ນະ ນ້ອງກໍບໍ່ໄດ້ ບໍ່ໄດ້ຕໍ່ ບໍ່ຮູ້ຄ່າວໆກັນເນາະ. ໂດຍ. ແຕ່ວ່າເພິ່ນເອົາເມຍແລ້ວເນາະ ເອົາເມຍໃໝ່ແລ້ວເນາະ. ເພິ່ນເອົາແລ້ວບໍ່? ເອົາແລ້ວ. ລາວຕຸ້ຍຄືອ້າຍນີ້ບໍ່? ຄືຜູ້ນີ້ ຈອຍ. ຈອຍ ຈອຍນີ້ຄືບໍ່ຍາວ ຂ້ອຍສະຫອດ. ອາຍຸຫຼາຍແລ້ວບໍ່ ອາຍຸເພິ່ນ? ຫຼາຍແລ້ວ ຕອນຢູ່ນຳກັນ 23 ປີ. ຕອນນີ້ກໍປະມານ 24. ປະກັນປີໜຶ່ງກໍປະມານ 24 ປີບາດນີ້. ລາວກໍລ້ຽງລູກຜູ້ດຽວບາດນີ້. ອັນຢ່າຫາວ່າອ້າຍສໍ້ຊັ້ນຊີ້ເດີ ຂໍອະນຸຍາດເດີ. ຍັງຄິດຢາກໄດ້ອີກຢູ່ບໍ່? ຄູ່ຄອງຜົວຕອນນີ້ ແຕ່ໃນໃຈເຈົ້າຕອນນີ້. ບໍ່. ເປັນຫຍັງ ເປັນຈັ່ງໃດ? ແບບເຄີຍແລ້ວກໍຢ້ານທຸກຄືເກົ່າ. ບໍ່ ຕອນນີ້ນ້ອງຍັງບໍ່ພ້ອມ. ຄ້າຍໆວ່າເຫັນຜົວຜູ້ເກົ່າແລ້ວ ມັນຍັງບໍ່ທັນ ຍັງຢາກຫຼາບໆຢູ່ ວ່າຊັ້ນຊະ ໂດຍ ເນາະ. ພີ່ນ້ອງ ກະຢ່າລະ ຢູ່ໄປລ້ຽງລູກລ້ຽງເຕົ້າໃຫຍ່ພຸ້ນລະ ຈັ່ງວ່າກັນ ພີ່ນ້ອງ. ໄດ້ຄຸຍກັນໄວ້ແລ້ວວ່າໃຜຊິຢູ່ລ້ຽງພໍ່ລ້ຽງແມ່? ຜູ້ຊາຍ. ຜູ້ຊາຍນັ້ນຢູ່ພີ້ເນາະ. ໂດຍ ມີແຕ່ຜູ້ຊາຍ. ຜູ້ຊາຍຄືບັກຫຳຜູ້ນັ້ນບໍ່? ຜູ້ນ້ອຍໆນັ້ນບໍ່? ໂດຍ. ຜູ້ດຽວບໍ່ຜູ້ຊາຍອັນນີ້ເຈົ້າ? ສາມ. ຢູ່ໃສ ຢູ່ໃສລະ ອ້າຍຄືບໍ່ເຫັນ? ມາຕຽງມາ. ໄປລັດໄປ ໄປລັດລາວໄປ ໄປແລ່ນລັດລາວນີ້. ບໍ່ ລາວກໍມາຮອດ. ສາມຄົນລະເພິ່ນ ເພິ່ນບໍ່ຢູ່ ເພິ່ນໄປ ຈັກໄປທາງໃດ. ໄປນານຳແມ່ບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ແລ້ວວ່າຕຽງກໍມາເລີຍ ໄປໂບກແລ້ວນີ້ ດິ່ງໆມາເລີຍພຸ້ນ. ໂອເຄ ໂອເຄ ມາ ມາ ມາ. ເຂົ້າ ເບິ່ງໄດ້ ຢຽບໄປໂຄມໄປໂລດນະ ໂພດໂພ. ຕຶກເລືອດ. ສຽວນຳຂົວທາງມາຫາກໍພໍແຮງ ຂົວດອກ ພີ່ນ້ອງ. ແຕ່ເຈົ້າອອກເລື້ອຍຢູ່ບໍ່ ອອກຕະຫຼາດພະລານ? ເດືອນໜຶ່ງເທື່ອໜຶ່ງແລ້ວ. ທີ່ຮອດເດືອນກໍບໍ່ໄດ້ ບໍ່ໄດ້ໄປຊ້ຳ. ໂດຍ. ຖ້າແຕ່ຍາມເຂົາເຈົ້າເຮັດງານວິກ ບາງທີຖ້າເພິ່ນເຮັດງານວິກ ຖ້າມີແດ່ກໍໄປ ແບບເຮົາໄປເຮັດງານວິກ ເພິ່ນໃຫ້ມື້ໜຶ່ງສອງມື້. ງານແມ່ບິກ? ໂດຍ. ໄປເຮັດແບບໃດ? ໄປເຮັດແບບໃດແມ່ບິກ? ບາງທີເພິ່ນກໍໃສ່ປຸຍປູກ ຖາງຫຍ້າເນາະ. ໂດຍ. ງານບິກ. ເອີຍ ພີ່ນ້ອງເອີຍເນາະ ຢູ່ນຳກັນສອງສາວບາດນີ້ ຊີວິດ ຢ່າເຮັດໃຫ້ມັນລົງໄດ້ຫັ້ນນະ. ເອົາໄປລົງໄດ້ຫຍັງ? ໄປລົງຮຽບຮ້ອຍເດ້ຫັ້ນ. ນ້ຳໃນເຈົ້າ ຄູ່ມື້ນີ້ເຂົາເຈົ້າໃຊ້ເອົານ້ຳສ້າງບໍ່ລະ? ນ້ຳກິນ. ເອີ ນ້ຳກິນ ນ້ຳໃຊ້ ນ້ຳອາບເຈົ້າຫັ້ນນະ ເຈົ້າເອົາຢູ່ໃສ? ເອົານ້ຳໂຕນີ້ໃສ່. ຢູ່ໃສ? ນ້ຳ ມີນ້ຳສ້າງບໍ່? ໂດຍ. ເອີ ເອົາໄປເບິ່ງໄດ້ກິນ. ນ້ຳອັນນີ້ແຫຼະ ອັນທີ່ອ້າຍຖາມຢູ່ມື້ວານ ຫຼັງຄລິບບໍ່ ຫຼືນອກຄລິບ ໂຕນີ້ນ້ຳໃຜອັນນີ້? ຖາມຄລິບບໍ່ຍາວບໍ່? ໂດຍ. ນ້ຳມັນຕາຍແລ້ວບໍ່ ຫຼືວ່າຈັ່ງໃດອັນນີ້? ນ້ອງບໍ່ຮູ້. ເປັນນ້ຳບາດານເກົ່າເດ້ພີ່ນ້ອງ. ນ້ຳບາດານເພິ່ນ ເພິ່ນມາຢູ່ພີ້ແລ້ວເພິ່ນຖາງ. ແຄ່ວ່າພີ່ນ້ອງເຈົ້າເພິ່ນມາຢູ່ໃກ້ກັນຢູ່ນີ້ ພີ່ນ້ອງທາງແມ່ບໍ່ ຫຼືວ່າຈັ່ງໃດ? ຕອນເຂົາເຈົ້າບໍ່ໄດ້ຢູ່ບ້ານນີ້ແລ້ວ ເຂົາເຈົ້າໄປຢູ່ພຸ້ນ. ເຂົ້າໃຈຢູ່ຕອນນັ້ນຫັ້ນນະ ຕອນເພິ່ນເຈາະນ້ຳນີ້ນະ. ເຈົ້າໄປຢູ່ໃສຕອນນັ້ນ? ຢູ່ບ້ານນີ້ແຫຼະຕອນເຈົ້າ ແຕ່ວ່າເພິ່ນເຖົ້າ ບໍ່ຈື່. ລາວກໍບໍ່ໄດ້ຢູ່ບ້ານນະ ບາງຊ່ວງນີ້ບໍ່ ຫຼືວ່າຈັ່ງໃດ? ຢູ່ ຢູ່. ເອີ ຕອນເພິ່ນຖາງນີ້ຢູ່. ລາວເປັນຫຍັງກັບແມ່ເຈົ້າ? ເປັນແບບ ນ້ອງບໍ່ຈັກຊິເວົ້າ. ຕ້ອງຖາມແມ່ຕູ້. ໂດຍ ຕ້ອງຖາມແມ່ຕູ້. ອ້າຍຖາມເຖິງຄວາມລຳບາກເຈົ້າ ສົມມຸດວ່າອ້າຍເອົາເຂົ້າ ສົມມຸດວ່າອ້າຍເອົາເຂົ້າມາໃຫ້ 10 ກະສອບ ກັບອ້າຍຊິມາເຈາະນ້ຳໃຫ້ເຈົ້ານະ ເຈົ້າຊິເລືອກອັນໃດ? ສົມມຸດໃຫ້ເລືອກຢ່າງໜຶ່ງ. ເລືອກເຂົ້າ. ເລືອກເຂົ້າ. ໂດຍ. ເປັນຫຍັງຄືເລືອກເຂົ້າ? ເພາະວ່າເຂົ້າເຮົາຕ້ອງຈຳເປັນເຮົາໃຊ້ບັດຍາມເຮົາຫິວ. ແຕ່ນ້ຳເຮົາຍັງພໍໄດ້ໃຊ້. ນ້ຳຍັງພໍມີເນາະ ໂດຍ ຫຼານເນາະ. ໂດຍ. ເອີ ສະແດງວ່າເຂົ້ານີ້ຈຳເປັນກວ່າໝູ່ນະ ຟັງເວົ້າເຈົ້ານີ້ເນາະ. ໂດຍ. ເອີ ພີ່ນ້ອງ ສົມມຸດເຂົ້າກັບລົດຈັກເດ້ ສົມມຸດລົດຈັກຄັນໜຶ່ງກັບເຂົ້າ 10 ສອບ ເຂົ້າ 20 ສອບຊະໄປ ລົດຈັກຄັນໜຶ່ງ. ເອົາເຂົ້າດີກວ່າ. ຍັງເອົາເຂົ້າຄືເກົ່າຢູ່. ໂດຍ. ເອີ ສະແດງວ່າອີ່ຫຼ້ານີ້ຂາດເຂົ້າແຮງ ເບິ່ງຊົງພີ່ນ້ອງ. ຖາມວ່າລົດຈັກນີ້ກໍຈຳເປັນຢາກໄດ້ຢູ່ ຢາກໄດ້ ແຕ່ວ່າມັນກໍຍັງບໍ່ສ່ຳເຂົ້າແມ່ນບໍ່? ໂດຍ. ເພາະວ່າເຮົາບໍ່ມີເຂົ້າກິນ ເຮົາຂັບລົດບໍ່ໄດ້. ເບິ່ງກັນແຫຼະ ເທື່ອລົດເລືອກບໍ່ ຟັງດີໆເດ້ລາວເວົ້ານະ ຖ້າບໍ່ມີເຂົ້າກິນນະ ຄືຂັບລົດບໍ່ໄດ້. ໂດຍ ແມ່ນລະວະ? ໂດຍ. ຂັບລົດຈັກບໍ່ໄດ້ ບໍ່ມີໂອກາດຂັບລົດເລີຍ. ເອີ ເຮົາໄປໃສກໍບໍ່ໄດ້ ເຮົາບໍ່ໄດ້ກິນເຂົ້າ. ແຕ່ວ່າເຈົ້າໄປຕະຫຼາດຕະລີກໍຈະຍັງຕ້ອງອາໄສໝູ່ຄູ່ພີ່ນ້ອງໄປຢູ່ ລົດລາງກັນຕິແມ່ນບໍ່? ຂີ່ລົດໄຖນີ້ບໍ່ໄປ? ໂດຍ ຖ້າມີ ຖ້າບໍ່ມີກໍຍ່າງ ຖ້າມີແບບວ່າໝູ່ບໍ່ໄດ້ອອກແລ້ວກໍຍ່າງໄປ. ໂອ້ຍ ພີ່ນ້ອງເອີຍເນາະ ມັນກໍຊິຄື ບໍ່ລີຖາມນ້ອງໄຊແຫຼະ ສ່ວນຫຼາຍເພິ່ນກໍເອົາເຂົ້າ ຖາມນ້ອງລົດຖີບ ຖາມລົດຖີບ ລົດຖີບກັບເຂົ້າ ກໍຍັງ ລົດຖີບບໍ່? ຍັງເລືອກເຂົ້າ ອັນນີ້ເກົ່າຢູ່. ຖາມວ່າ ລະຫວ່າງລົດຈັກ CBX ກັບເຂົ້າ 20 ສອບ ລາວເລືອກໂຕໃດ? ໄວ້ລະ. ເອີ ຢ່າແຫຼະ ຢ່າແຫຼະ ບໍ່ເປັນຫຍັງ. ເອົາບໍ່? ໄດ້ຮຽນບໍ່? ອີ່ຫຼ້ານີ້ໄດ້ຮຽນບໍ່? ເຈົ້າກໍບໍ່ໄດ້ຮຽນເລີຍ. ໂດຍ. ເອີ ເຈົ້າຮຽນຮອດໃສ ອ້າຍຖາມວານນີ້? ປ.4. ປ.4. ໂດຍ. ສ່ຳກັນເນາະ ຍາວເນາະ. ຍາວຮຽນຮອດໃສ? ຍາວຮຽນ ປ.3 ເຄິ່ງ. ປ.3 ເຄິ່ງ ແລ້ວເຈົ້າ. ເຈົ້ານີ້ບໍ່ມີໂອກາດໄດ້ຮຽນເລີຍບໍ່ນ້ອງ? ເອົານ້ອງ. ເອົານ້ອງ. ໂດຍ. ເອີ ໂທລະສັບມີບໍ່ນີ້? ບໍ່ມີ. ເຈົ້າກໍບໍ່ມີ? ແຕ່ດົນມີແຕ່ມັນຕາຍ. ເອີ ຕາຍ ເຫັນບໍ່? ເງິນອ້າຍໃຫ້ວານນີ້ຊື້ຫຍັງລະ? ຊື້ນົມ. ຊື້ນົມ? ນົມໃຫ້ລູກບໍ່? ໃຫ້ພໍ່ຕູ້ຊື້. ພໍ່ຕູ້ໄປນາ ແມ່ນບໍ່ ຫຼືວ່າຈັ່ງໃດ? ພໍ່ຕູ້ໄປຕະຫຼາດ. ເອີ ນົມຫຍັງ ນົມຫຍັງ? ນົມໂອລິ. ນົມປ໋ອງ ເຈົ້າເວົ້ານຳອ້າຍວານນີ້ບໍ່? ໂດຍ. ຫຼາຍເນາະ. ໂອ້ຍ ພີ່ນ້ອງເນາະ ນົມປ໋ອງ. ເອົາ ເພິ່ນກໍຂຽນເວົ້າກໍໄດ້ວ່າຫ້າມລ້ຽງ ຫ້າມລ້ຽງເດັກທາລົກ. ນົມຕາມະລິຫັ້ນບໍ່? ມັນອັນຕະລາຍຢູ່ເດ້ ມັນບໍ່ໄດ້ມີ ມັນ ມັນມີແຕ່ຄວາມຫວານໆຊື່ໆເນາະ ວ່າແລ້ວກໍໄດ້ເນາະ. ແມ່ນ ມີ. ສະບາຍດີລູກເອີຍ. ສະບາຍ ສະບາຍດີ. ພໍ່ບັກຫຳ ພໍ່ບັກຫຳບໍ່ໄດ້ມາ ພໍ່ບັກຫຳບໍ່ໄດ້ມາ. ຍັງພໍ່ບັກຫຳມານຳຫຼັງ ເອີ ຍັງບໍ່ໄດ້ມາດອກ. ແມ່ນຫຍັງ ເຈົ້າຊິຝາກຫຍັງໃຫ້ເພິ່ນບໍ່? ແທ້ລູກເອີຍ ຄວາມກິນນີ້ແຫຼະ. ເອີ ຝາກໃຫ້ພໍ່ບັກຫຳວ່າຊັ້ນ. ຄວາມກິນລູກເອີຍ. ຝາກໃຫ້ບ່າວໄລ. ໂດຍ. ບໍ່ໄດ້ມາ ເພິ່ນບໍ່ໄດ້ມາ. ຈັກແລ້ວ ຕອນຄ່ຳລາວຊິມາບໍ່ຈັກແຫຼະ. ຈັກບໍ່ລະ. ຂ້ອຍເຫັນຜູ້ໃດເຂົ້າໂຮງບານແມ່ເຖົ້າແລ້ວບໍ່? ເອີ ເຂົາແຕ່ວຕິວກໍຢູ່ຫັ້ນ. ຂອບໃຈ ຂອບໃຈ. ຄັນເມືອບໍ່ຮອດບ່າວໄລ ເຮົາກິນເອງກໍໄດ້ລະວ່ານີ້. ໄດ້ລູກເອີຍ ກິນໂລດ. ໄຫວຊຸບຄັກໄດ໋ນີ້ເນາະ. ກິນຫັ້ນແຫຼະລູກເອີຍ ຄັນເພິ່ນມາກໍກິນ. ໂອເຄ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອີ ພີ່ນ້ອງເອີຍເນາະ ມີແຕ່ເຂົ້ານ້ຳແຫຼະສຳຄັນພີ່ນ້ອງ. ອັນເຂົ້າອ້າຍຊື້ມາໃຫ້ວານນີ້ ໂອເຄ ມາແລ້ວບໍ່? ຍັງເທື່ອ. ຮະ? ຍັງ. ຍັງເທື່ອ. ໂດຍ. ເອີ ຄືວ່າມາແລ້ວບໍ່ ນ້ຳບໍ່ ຍັງກິນ ເຈົ້າວ່າມາບໍ່? ຍັງ ຍັງບໍ່? ໂດຍ. ຍັງກິນເຂົ້າໂຕເຈົ້າມາໃຫ້ອ້າຍເບິ່ງມື້ວານນີ້ຢູ່. ໂດຍ. ແຕ່ຕອນແລງນະແມ່ເພິ່ນໃຫ້ອອກໄຮ່ ເຂົ້າໂຕອ້າຍຊື້ໃຫ້. ໃຫ້ເພິ່ນອອກ ໃຫ້ເພິ່ນໄປໄຮ່. ໂດຍ. ເຂົ້າເພິ່ນໝົດ. ເອີ ໂອເຄ ໂອເຄຊັ້ນນະ. ເອົາ ດຽວຊິໃຫ້ບ່າວຕຽງມາຄຸຍນຳນ້ອງໆເພິ່ນ. ດຽວຊິເອົານີ້ໃຫ້ມາຝາກບັກຫຳກ່ອນ ດຽວກໍຈັ່ງຊິຄຸຍນຳອີກ ຕໍ່ຢູ່ພີ່ນ້ອງເອີຍ. ດຽວຈັ່ງວ່າກັນ. ເບິ່ງຜັດມົງຜັດໝີ່ກ່ອນ ມາໃຫ້ອີ່ຫຼ້າກ່ອນ ເພາະວ່າບ່າວລີຊື້ ແວະຊື້ກັບບ່າວຍາວຢູ່ທາງມາຫັ້ນພີ່ນ້ອງເອີຍເນາະ. ເຮັດບາດ ເອົາໄປຝາກ ເອົາໄປແບ່ງນ້ອງໆກິນເດີ ເດີນ້ອງເດີ. ໂດຍ ໄປແບ່ງນ້ອງນຸ່ງກິນເດີ. ໂອເຄ ໂອເຄ ພີ່ນ້ອງເອີຍ. ເອີ ໄປ ສະບາຍດີພີ່ນ້ອງກັນເດີບັດນີ້ເດີ. ນີ້ກໍເປັນນ້ອງໆເພິ່ນພີ່ນ້ອງເອີຍ. ມາ ເອົາໄມ້ມາໃຫ້ອ້າຍກ່ອນ. ໄປພີ່ນ້ອງ ນີ້ເປັນບັນຍາກາດຢູ່ເຮືອນນ້ອງໆເພິ່ນ ຢູ່ເຮືອນນ້ອງພອນເຮົານີ້ແຫຼະເນາະ. ອັນນີ້ເປັນເຮືອນຊານຂອງອີ່ຫຼ້າເພິ່ນ. ສະພາບເຮືອນກໍຄືເຫັນນີ້ແຫຼະພີ່ນ້ອງເອີຍເນາະ. ກໍຍັງມີອີກຫຼາຍເລື່ອງຫຼາຍລາວຢູ່ ບ່າວລີຊິຄຸຍກັນກັບນ້ອງເພິ່ນ. ນີ້ກໍຖາມໄຖ່ນ້ອງເພິ່ນປະມານນີ້ກ່ອນ. ຕອນນີ້ສິ່ງທີ່ນ້ອງເພິ່ນຈຳເປັນຢາກໄດ້ ຄືຢາກໄດ້ເຂົ້າໄດ້ນ້ຳກິນກ່ອນວ່າຊັ້ນເນາະ. ເອີ ໄປແນວໃດກໍຈັ່ງວ່າກັນ ຢູ່ດີມີແຮງ ຈະໃຫ້ບ່າວຕຽງມາສຳພາດນຳກັນຕື່ມ. ແນວໃດກໍຈັ່ງວ່າກັນ ຝາກນ້ອງເພິ່ນແດ່ເດີພີ່ນ້ອງ ແຕ່ກະບາບເນາະ. ແນວໃດກໍຈັ່ງວ່າກັນອີກ ຢູ່ດີມີແຮງພີ່ນ້ອງ ບາຍບາຍ.